ເຮືອນນັ້ນຄົນເກັ່ງ ພີ່ນ້ອງເອີຍ. ແມ່ໝອນກໍເອົາພໍ່ບ້ານມາ ປກສ ປກຊ ກອງຫຼອກກອງຫຼອນມາ ມາຫາຄົນເກັ່ງໄດ໋ຕອນນີ້ນະ. ແມ່ໝອນເວົ້າແບບບໍ່ຢາກມາເວົ້າ ແຕ່ກັບມັນ ມັນຖຽງ ມີຄວາມໝາຍ ມັນເກັ່ງ. ແມ່ກັບລູກເຂົານີ້ມັນເກັ່ງ ເລີຍເອົາຜູ້ໃຫຍ່ມາ ການຈັດຕັ້ງມາ ປກສ ປກຊ ມາເບິ່ງວ່າການປະພຶດມັນຊິແບບໃດ. ຄັນມັນຕອບມັນຖຽງ ມັນໂຕ້ຊິສັ່ງໃສ່ກະລັບມືເລີຍ. ຄັນນີ້ແຫຼະ ເດໃສ່ທາງໜ້າ. ແມ່ນໆ ນ້າສາວເຈົ້າກັບແມ່ເຈົ້ານີ້ ນ້າສາວເຈົ້າເບິດນີ້ ເດຂຶ້ນໄປໃສ່ ອ່ອນຍອມ ເຂົາຖ່າຍ. ຂໍຜິດຂໍແມ່ນ ຜິດພາດ. ບໍ່ ຖ່າຍອັນຮູບນີ້. ແມ່ເອີຍ ບໍ່ໃຫ້ມັນອອກ ມັນເຂົາຈັກຫາບ. ມີຫຍັງກໍຢ່າ ໃນສິ່ງທີ່ວ່າແມ່ຊິໃຫ້ອະໄພຫຼືບໍ່ໃຫ້ອະໄພ ຫຼືວ່າ ຕ້ອງໃຫ້ອະໄພ ໃຫ້ອະໄພຢູ່ແລ້ວແມ່ ຮັບຂັນຫ້າ ຕ້ອງຮັບ ຕ້ອງໃຫ້ອະໄພນ້າສາວ ເຕັມໃຈທີ່ວ່າແຕ່ງຂັນຫ້າ ຕ້ອງອະໄພຢູ່ແລ້ວ ກໍຈະຮັບໄດ້ ບໍ່ໃຫ້ເວົ້າ. ເດີ ມື້ນີ້ເດີ ທາງ FC ກໍບໍ່ໃຫ້ເຂົ້າໃຈຜິດເນາະ ມື້ນີ້ເນາະ. ເພາະວ່າທາງລູກ ແລະ ຫຼານ ແລ້ວກໍແມ່ເຖົ້າ ກໍໄດ້ມາປຶກສາຫາລືວ່າ ຕົກລົງເຫັນດີກັນນະ ປັບຄວາມເຂົ້າໃຈນຳກັນແລ້ວເດີ. ໄດ້ລ່ວງເກີນ ໄດ້ຜິດພາດໄປແລ້ວ ສິ່ງໃດເວົ້າຜິດກະທາງລູກເພິ່ນ ເຕັມໃຈ ຕ້ອງເຕັມໃຈແຫຼະ. ເຕັມໃຈ ເຕັມໃຈຂໍໂທດ. ເອົາ ເດ ເຂົາເຈົ້າຂໍຂະມາລະ ສິ່ງໃດຜິດຕົວໃດກະຂໍໂທດຂໍອະໄພນຳ. ກັບນ້າສາວ ກັບນ້າສາວ ກັບນ້າສາວເວົ້າເບິດ ຜິດກໍຜິດເບິດລູກຕົວນີ້ຫາ ຂໍ້ທີ່ຜິດກໍຜິດ ນ້າສາວຜິດກັບແມ່ເຖົ້າ. ເອົາ ທາງ FC ເຮົາໃຫ້ກຳລັງໃຈໝົດສອງຝ່າຍເດີ ທາງ FC ເຮົາເດີ. ຫຼານນີ້ດຳ ທັງແມ່ ທັງຄວາມສົງສານສູນະ ສູກໍມາເວົ້າເສຍນ້ຳໃຈກູ ຊື້ແນວຢູ່ແນວກິນ ແພງກໍແພງ ເອື້ອຍແພງຫຼານໃຫ້ກິນນຳ ເຫັນວ່າມາຖ່າຍຄລິບ ແລ້ວລູກມັນເປັນຫຍັງຈະມາເວົ້າວ່າ ເຂົາບໍ່ໄດ້ສົນໃຈ ສຸເຈົ້າມາຫຸ້ມໃນກັບຄອບຄົວຂ້ອຍເອງ. ອັນນີ້ ເອົາ ເຮົາພະຍາຍາມ ເພາະວ່າ FC ເຮົາ ເຂົາຍັງຊິໄດ້ຕິດຕາມເຮົາຢູ່. ເອົາ ເຈົ້າຄຽດເຈົ້າແຄ້ນຫຍັງກັບນ້າສາວ ບໍ່ຕ້ອງເວົ້ານະ ມັນຊິຜິດກັນ. ໃຫ້ມັນເວົ້າຄວາມໃນໃຈ ມັນຂໍໂທດ ບໍ່ຕ້ອງເວົ້າອັນນັ້ນ. ມີແຕ່ຂໍໂທດຂໍອະໄພກັນແລ້ວກໍແລ້ວ. ເອົາ ຂໍຂະມານີ້ ຂໍຂະມາ ມີແຕ່ຂໍໂທດໄປ ມັນຊິມາລະຍາຍໄປເນາະ ມັນກໍມາລະຍາຍໄປເລີຍ. ເຮົາຂໍໂທດເຈົ້າເດີ ເວົ້າໂລດໄປແຫຼະ ສາວທັງສອງຄົນ ໄປນີ້ເຮົາຊິບໍ່ເຮັດອີກແລ້ວ. ຜິດເຈົ້າແລ້ວ ຜິດເດີ ມາຂໍຂະມາເຈົ້າ ສິ່ງທີ່ເຮົາເຮັດຜິດໄປ ສິ່ງທີ່ວ່າໄດ້ລ່ວງເກີນໄປກໍຂໍໂທດຂໍອະໄພນຳ. ບໍ່ໃຫ້ມີອີກ ທັງສາວອ້ວນສາວມົນ ເທື່ອໜ້າຊິບໍ່ເຮັດອີກ. ນັບຕັ້ງແຕ່ມື້ນີ້ເປັນຕົ້ນໄປວ່າຊິ ນັບແຕ່ມື້ນີ້ເປັນຕົ້ນໄປ ຊິບໍ່ເຮັດໃຫ້ ຊິບໍ່ເຮັດອີກແລ້ວ ຖ້າເຮັດອີກແລ້ວ ຖ້າມີອີກ ຊິເຮັດຈັ່ງໃດ ເວົ້າເອງ ໄປສອນຄຳເວົ້າ. ເອົາ ເຮົາ ຮັບ ຮັບ ຮັບເອົາ ຮັບຂັນເລີຍ ທັງສາມຄົນເລີຍ ຮັບເອົາຂັນຫັ້ນ ທັງສອງຄົນ. ເອົາ ຄຳທີ່ເຮົາເຮັດຜິດໄປເດີ. ເອົາ ຢ່າໃຫ້ມີອີກຕໍ່ໄປ ແມ່ຊິຖາມ ຢ່າໃຫ້ມີ ຖ້າເຈົ້າເຮັດອີກຕໍ່ໄປ ຊິໃຫ້ຍາຍເຮັດຈັ່ງໃດ ໃຫ້ແມ່ເຮັດຈັ່ງໃດ ໃຫ້ກົດໝາຍຄືເຈົ້າວ່າຫັ້ນແຫຼະ. ໂອເຄ ເຮົາເຮັດຜິດອີກ ທ່ຽວນີ້ຖືວ່າເປັນຄັ້ງແລກ ວ່າຊັ້ນຊະ ນີ້ແຮງ ບໍ່ບັນທຶກສຳນັກອັນນີ້ ນີ້ລະ ບໍ່ໃຫ້ປະຈານກັນໄດ້.